ບາຍດີອາຈານ, ນ້ອງເອງມີຊື່ວ່ານາງ ຈັນສຸກ ເປັນນັກສຶກສາຜະດຸງຄັນ. ມື້ນີ້ຈະມາສາທິດການໃສ່ອົກຊີໃຫ້ຄົນເຈັບ. ຄົນເຈັບຫ້ອງເບີ 3 ຕຽງເບີ 1 ຊື່ພໍ່ບຸນມາ ອາຍຸ 53 ປີ ບ້ານລ່ອງຄໍ ນະຄອນປາກເຊ ແຂວງຈຳປາສັກ. ເຂົ້ານອນໂຮງໝໍໄດ້ 3 ວັນ ມີອາການອິດເມື່ອຍ ກະວົນກະວາຍ ຫາຍໃຈໄວ. ຕາມການເອົາອາການຊີວິດ ເຫັນວ່າຄົນເຈັບຂາດອົກຊີເບົາບາງ ແລ້ວໄດ້ລາຍງານໃຫ້ທ່ານໝໍ. ຕາມແຜນປິ່ນປົວຂອງທ່ານໝໍແມ່ນໃຫ້ໃສ່ອົກຊີໃຫ້ຄົນເຈັບຢູ່ 3 ລິດ. ສະບາຍດີພໍ່ ພໍ່ຊື່ຫຍັງແດ່? ບຸນມາ. ໂດຍ ລູກເອງມີຊື່ວ່ານາງ ຈັນສຸກ ເປັນນັກສຶກສາຜະດຸງຄັນ ທີ່ໄດ້ລົງຝຶກງານຢູ່ຂະແໜງນີ້ເດີພໍ່ເດີ. ໃນມື້ນີ້ລູກເອງຫັ້ນຈະມາໃສ່ອົກຊີໃຫ້ພໍ່ ເພື່ອໃຫ້ພໍ່ຫັ້ນຢູ່ສຸກສະບາຍ ບໍ່ອິດເມື່ອຍ ແລ້ວກະໃຫ້ພໍ່ຫາຍໃຈສະດວກ. ຂໍໃຫ້ພໍ່ໃຫ້ຄວາມຮ່ວມມືກັບລູກແດ່ເດີ. ໂດຍ. ຂໍອະນຸຍາດພີ່ນ້ອງຄົນເຈັບອອກໄປຖ້າຢູ່ຂ້າງນອກເດີ ແລ້ວກະປິດຜ້າກັ້ນ ປິດພັດລົມໃຫ້ເຮົາແດ່. ສຶກເຢັນເນາະຄ່ະເນາະ. ໂດຍ. ທີມງານດຽວຊິບໍ່ທັນໄດ້ອັນນີ້. ໂດຍ ແລ້ວລະເດີພໍ່ ມີແຕ່ວ່າໃຫ້ພໍ່ຫັ້ນນອນພັກຜ່ອນ ແລ້ວກະບໍ່ໃຫ້ນອນເຕັງສາຍເດີພໍ່ເດີ ແລ້ວກະບໍ່ໃຫ້ດຶງສາຍອອກເອງ. ຖ້າຫາກວ່າພໍ່ຊິເອົາອອກ ຫຼືວ່າຊິໃສ່ ກະແມ່ນໃຫ້ພີ່ນ້ອງໄປເອີ້ນລູກຢູ່ເຄົາເຕີເດີ ແລະ ພີ່ນ້ອງຄົນເຈັບເຂົ້າມາຫາເຮົາແດ່ເດີ ຜູ້ໜຶ່ງກະໄດ້. ໂດຍ ຢາກແນະນຳວ່າບໍ່ໃຫ້ນອນໃກ້ບັ້ງອົກຊີ ເພາະວ່າເຮົາຢ້ານບັ້ງອົກຊີຫັ້ນລົ້ມເຕັງ ເພາະວ່າບັ້ງອົກຊີນີ້ມັນໜັກ ແລ້ວກະໃຫ້ພີ່ນ້ອງຄົນເຈັບຫັ້ນເບິ່ງ ບໍ່ໃຫ້ລາວດຶງອອກເອງ ແລ້ວກະບໍ່ໃຫ້ສູບຢາ ບໍ່ໃຫ້ຈູດທູບຈູດທຽນໃກ້ບັ້ງອົກຊີ ເພາະວ່າມັນຈະລະເບີດໄດ້ ແລ້ວກະບໍ່ໃຫ້ຫຼິ້ນໂທລະສັບໃກ້ບັ້ງອົກຊີເດີ. ໂດຍ ມີແຕ່ວ່າລູກຊິອອກໄປກ່ອນເດີພໍ່ເດີ ໃຫ້ພໍ່ພັກຜ່ອນ. ໃນການໃສ່ອົກຊີຄົນເຈັບ ເຫັນວ່າຄົນເຈັບມີອາການດີຂຶ້ນ ໃສ່ໃນປະມານ 10 ຫາ 15 ນາທີ ເຫັນວ່າຄົນເຈັບມີອາການດີຂຶ້ນ ກະບໍ່ກະວົນກະວາຍຄືເກົ່າ ສີໜ້າກໍບໍ່ຈືດມາກ ແລະ ແນະນຳໃຫ້ຄົນເຈັບ ແລ້ວກະບອກຂໍ້ຫ້າມກັບພີ່ນ້ອງຄົນເຈັບ ໃສ່ໃນປະລິມານ 3 ລິດ. ຫຼັງຈາກໃສ່ແລ້ວ ເຫັນວ່າຄົນເຈັບດີຂຶ້ນ ແລ້ວກະພັກຜ່ອນໄດ້.